ບໍ່ແລ້ວມັນກໍຫໍ່ ມັນຄ່ອຍຫໍ່. ໂອ້ ດຽວພາໄປເບິ່ງໜ່ອຍໄປ. ຈັກເດືອນແລ້ວມັນຍັງຊິຫໍ່ນະ? ປະມານເດືອນປາຍ 2 ເດືອນ. ອັນຜັກກາດເຮົາ ຜັກກະຫຼ່ຳເຮົາ ເຮົາໜຶ້ງໃສ່ກັບປາບໍ່ ບ່າວຈ່ອຍ? ແມ່ນແລ້ວບໍ່ ຂ້ອຍກໍບໍ່ຈັກ. ຖາມສາວນຽງຄຳແລ້ວ ຂ້ອຍກໍບໍ່ຮູ້ກັບຜັກຄືກັນນະ. ຜັກກາດຫໍ່ ດຽວມັນກໍຫໍ່ເຂົ້າຊິບໍ່? ແມ່ນ ຫໍ່ແລ້ວມັນແບບຫົວໃຫຍ່ໆ. ອໍ ຜັກກາດ ຜັກກະຫຼ່ຳອັນນັ້ນເດ້ ຜັກກະຫຼ່ຳປີ. ເປີດພາບຂຶ້ນມາພີ່ນ້ອງເນາະ ຢູ່ສວນຜັກສວນຫຍ້າພີ່ນ້ອງເອີຍ. ຜັກຄະນ້າຂາວ ຫຼືວ່າຫົວຜັກຄະນ້າຂາວບໍ່ ຫຼືວ່າຜັກຫຍັງນີ້ພີ່ນ້ອງ ກໍມາຫາສາວນຽງຄຳ ສາວນຽງ ສາວຄຳມີນເນາະ ພໍ່ແມ່ພີ່ນ້ອງ ເພິ່ນຢູ່ສວນເພິ່ນຄືເກົ່າພີ່ນ້ອງ. ໄປ ບໍ່ເວົ້າຫຼາຍໃຫຍ່ຫ່າງ ຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍ. ທຳມະຊາດ ໂອ້ຍ ເປັນຕາຢູ່ພີ່ນ້ອງເນາະ ເພາະວ່າເພິ່ນປູກຜັກປູກຫຍ້າກະຂຽວອຸດົມສົມບູນພີ່ນ້ອງເອີຍເນາະ. ເຫັນແລ້ວກະ ເຫັນແລ້ວ ນີ້ເດ້ ເພິ່ນປູກມື້ນັ້ນຕິດໝົດແລ້ວພີ່ນ້ອງເອີຍ ຜັກກວາງຕຸ້ງເນາະ. ນີ້ແຫຼະພີ່ນ້ອງເອີຍ ທຳມະຊາດ ປູກຜັກເປັນຊີວິດຈິດໃຈຂອງລາວພີ່ນ້ອງເນາະ. ຖືວ່າຊີວິດຂອງຄົນເຮົາມັນກໍຕ້ອງປູກ ທຳມາຫາກິນພີ່ນ້ອງເນາະ. ມາຫາສາວຄຳມີນພັກຖິ່ນພີ່ນ້ອງ. ມາ ສະບາຍດີ. ເປັນຈັ່ງໃດ? ຢູ່ກັບໃຜນີ້? ຢູ່ກັບຜູ້ໃດ? ຢູ່ກັບແມ່ເຈົ້າ. ແມ່ໄປໃສ? ນ້ອງເຈົ້າຢູ່ເທິງ ຢູ່ໃສ? ຢູ່ພຸ້ນ. ໃສແມ່ເຈົ້ານະ? ທາງແມ່ເດ້ຊະ? ໄປທາງໃດ? ທາງແມ່ໄປລົກຜັກແລ້ວ. ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ພັກ. ຢູ່ ປໍ ໃດແລ້ວກໍເຈົ້າຫາ ອ້າຍລືມແລ້ວ. ປໍ 4. ຂຽນຊື່ຕົວເອງເປັນບໍ່? ຊື່ຫຍັງກໍ ອ້າຍລືມຊື່ເຈົ້າແລ້ວ. ຊື່ແດງ. ຜູ້ນ້ອງເຈົ້າເດ້ຊະ? ແດງດຳ. ແດງດຳຄຳນຽງ. ໂອ້ ຊື່ລຽນແທ້ ຂອງເນາະ. ນີ້ພີ່ນ້ອງ ນີ້ເນາະ ເຮືອນສາວນຽງຄຳ ເຮືອນກໍຄືນາ ບໍ່ແມ່ນນາລາວດອກພີ່ນ້ອງ ລາວປູກຜັກປູກຫຍ້າຂາຍ. ຫຼັງຈາກມື້ນັ້ນລາວປູກນີ້ກໍໃຫຍ່ມາແລ້ວພີ່ນ້ອງເອີຍ ຂຽວເຮີຍປີເນາະ ສວນຜັກແບບຢູ່ທຳມະຊາດ. ອັນນີ້ກໍລາວກໍປູກໃໝ່ຄືກັນ ເປັນຜັກກາດດອກເນາະ ປູກເປັນຊີວິດຈິດໃຈ ແບບວ່າປູກຂາຍໂດຍສະເພາະ ນອກຈາກແລ້ວດຳໄຮ່ດຳນາແລ້ວກໍປູກຜັກປູກຫຍ້າຂາຍເນາະ. ນີ້ແຫຼະພີ່ນ້ອງ ຖ້າວ່າບໍ່ປູກກໍບໍ່ໄດ້ກິນ. ອີຫຍັງອັນນີ້? ໄລ່ມາແຕ່ໂດນກໍໄດ້ເນາະ. ໄດ້ຄັບ. ໂອ້ ລາວເຮັດຫຍັງອັນນັ້ນນະ? ມັນກໍຜັກລະ ໃຫຍ່ປານນີ້ຄືບໍ່ຕັດລະ? ສະບາຍດີ. ສະບາຍດີ. ຕັດບໍ່ໄດ້ບໍ່ນີ້? ມັນຍັງທັນຫໍອກ. ຮະ? ຂ້ອຍກໍບໍ່ຈັກຄືກັນ. ມັນຍັງທັນຫໍ. ປານນັ້ນ ມັນແໜ້ນຈັ່ງນີ້. ສະບາຍດີສາວນຽງຄຳ. ສະບາຍດີຈ້າ. ນຽງຄຳ ຄຳນຽງ. ໄປທາງໃດບາດນີ້ນີ້? ໝ່ອງພັກຜູ້ນີ້. ຖາມໝູ່ມາກ່ອນ. ຖາມໝູ່ມາ. ລາວຕຽມຕົວໄວ້ໄປບົງຜັກ ມັນລາວກໍປູກ. ມາຍາມໃດບໍ່ເຄີຍເຫັນວ່າ ລາວຢູ່ຊື່ໆເນາະ. ເປັນຫຍັງອັນນີ້ນະ? ກົກອີ່ຫຍັງນີ້ນະ? ຜັກ ກ່ຽວຜັກ. ໂອ້ ຈັກເຂ່ງນີ້ນະ? ກໍຫຼາຍເຂ່ງ. ໂອ້ ຢ້ານມັນບໍ່ພໍເດ້. ຮອດໂມງລົງເຮັດວຽກແລ້ວເນາະ. ໂດຍ. ລົງບ່າຍໂມງຕົງ. ຕອນເຊົ້າມາ. ແຕ່ວ່າຍາມຂຶ້ນຫະ ບໍ່ຈັກຍາມຂຶ້ນເນາະ ແຕ່ຍາມລົງ ລົງຖືກໂມງ. ຂຶ້ນກ່ອນໂມງ. ລົງກໍ ລົງຫະລົງຖືກໂມງ ແຕ່ວ່າຍາມຂຶ້ນນະ ຂຶ້ນບໍ່ຖືກໂມງເນາະ. ແມ່ນ. ຖ້າຫາຜັກເດ້. ເມື່ອວານນີ້ ຫື? ບ່າວຕຽງລາວມາ ລາວຊື້ດອກໄມ້. ມັນຍາມກາງຄືນບໍ່? ແມ່ນ. ກາງຄືນກໍຄືວ່າເຫັນຫາບຕຸງຍຸງຕຸງຍຸງຢູ່. ຫາຜັກ. ເກັ່ງແທ້. ບໍ່ໄດ້ຢ່ອນອີ່ຫຼີເນາະເຈົ້າ ຄັນຢຸດກໍບໍ່ໄດ້ກິນເນາະ. ຊິປູກຜັກອີ່ຫຍັງນີ້ນະ? ຜັກຄະນ້າ. ຜັກຄະນ້າ ອັນນີ້ຫະບໍ່? ບໍ່ ອັນນີ້ຜັກກະຫຼ່ຳ ກະຫຼ່ຳ ເອີ ບໍ່ແມ່ນ ກະດອກ ກະຫຼ່ຳຫົວ. ເອີ ນີ້ຜັກຄະນ້າຂຶ້ນ. ນີ້ຜັກກາດດອກເນາະ. ອັນນີ້ຜັກກະຫຼ່ຳ ເອີຍ ກະຫຼ່ຳ ຜັກຄະນ້າ. ຜັກກະຫຼ່ຳຕົວເປັນຫົວບໍ່ນີ້ຫະ? ຕົວເປັນຫໍ່ເປັນຫົວໃຫຍ່ຫະ? ແມ່ນ. ຂາວໆນະບໍ່? ບໍ່ ມັນເປັນສີແບບນີ້ແຫຼະ ເວລາມັນຫໍ່ໄປ. ເອີ ເວລາມັນກໍຫໍ່ ມັນຄ່ອຍຫໍ່. ໂອ້ ດຽວພາໄປເບິ່ງໜ່ອຍໄປ. ຈັກເດືອນແລ້ວມັນຍັງຊິຫໍ່ນະ? ປະມານເດືອນປາຍ 2 ເດືອນ. ອັນຜັກກາດເຮົາ ຜັກກະຫຼ່ຳເຮົາ ເຮົາໜຶ້ງໃສ່ກັບປາບໍ່ ບ່າວຈ້ອຍ? ແມ່ນແລ້ວບໍ່ ຂ້ອຍກໍບໍ່ຈັກ ຖາມສາວນຽງຄຳແລ້ວ ຂ້ອຍກໍບໍ່ຮູ້ກັບຜັກຄືກັນນະ. ເອີ ຜັກກາດຫໍ່. ດຽວມັນກໍຫໍ່ເຂົ້າຊິບໍ່? ແມ່ນ ຫໍ່ແລ້ວມັນແບບຫົວໃຫຍ່ໆ. ອໍ ຜັກກາດ ຜັກກະຫຼ່ຳອັນນັ້ນເດ້. ຜັກກະຫຼ່ຳປີ. ແມ່ນແລ້ວວະ. ໂອ້ ເປັນອາຊີບເນາະພີ່ນ້ອງ ຜັກກະຫຼ່ຳປີ. ຫາກໍເຄີຍເຫັນເປັນຄັ້ງແລກໃນຊີວິດເດ້ນີ້ນະ. ໃສ່ປຸຍສີດຢາມັນ. ເຂົາເຈົ້າມາ ມັນກໍມີສີດຢາ. ສີດຢາບໍ່? ສີດຢາ ໃສ່ປຸຍ ໃສ່ຫຍັງຫັ້ນແຫຼະ. ເຈົ້າມີເວລານອນຕອນໃດ? ນອນຍາມແຕ່ຄືນ ເຮັດວຽກແລ້ວ. ຈັກໂມງ ອັນ ຢ່າເຮັດວຽກຍາມກາງຄືນ? ເອີ ປະມານ 6 ໂມງ 7 ໂມງແລ້ວ ແລ້ວກໍພັກຜ່ອນ. ແມ່ນ. ຍາມເຊົ້າຕື່ນຈັກໂມງບາດນີ້? ຕື່ນ 5 ໂມງ. ຕື່ນ 5 ໂມງ ຕື່ນ 5 ໂມງແລ້ວກໍລົງມາສວນຜັກໂລດ. ເຮັດຢູ່ເຮັດກິນເນາະ. ແມ່ນ ອັນນີ້ຜັກ ຜັກຂ້ອຍ. ຜັກເຈົ້າບໍ່ອັນນີ້ນະ? ແມ່ນ. ເຈົ້າຕ້ອງປູກເອງຕັດເອງບໍ່ນີ້ນະ? ຂາຍບໍ່ ຊື້ຊ່ອຍ? ໂອ້ຍ ຍັງເປັນຫົວຢູ່ ຍັງເປັນຫົວ. ເດ້ ຕົວນັ້ນເດ້ຊະ? ອັນນີ້ຜັກຂອງເຕະ. ຮະ? ຂອງເຕະຕົວນີ້. ເຄືອຜັກຂອງເຕະ. ຂອງເຈ້ ຂອງເຈ້ ຂອງເຈ້ບໍ່ຕົວນີ້ນະ? ໂອ້ ຕົວນີ້ຂອງເຈົ້າ. ແມ່ນ ຂາດສອນ. ໂອ້ ເຈົ້າຄືບໍ່ປູກເປັນຂອງເຈົ້າເອງ ພໍໄດ້ຫຼາຍໆແດ່? ມີເວລາແຫຼະ ຈະເຮັດຂອງເພື່ອນແດ່ ຂອງເຮົາແຫຼະ ແລ້ວສ່ຳນີ້ກໍເອົາ. ສ່ຳນີ້ຂາຍນີ້ໄດ້ເທົ່າໃດຄິດວ່າ? ກໍໂລ 2000 ກີບ ຂາຍໃຫ້ເຂົາ. ຖ້າມັນລົດຂຶ້ນລາຄາ ຂາຍກໍຂາຍບໍ່ດີເດ້. ຊ່ວງນີ້ຜັກຫຼາຍ. ຫຼາຍອີ່ຫຼີເນາະ ແຖວນີ້ເນາະ. ຈົນປູກໃຫ້ມັນໃຫຍ່ກວ່ານີ້ບໍ່ ຍັງຖອນມັນໄດ້ແບບນີ້ນະ? ເດັດເອົາ ເດັດແບບຕົວແບບ ເດັດເອົາ. ເດັດເອົາ. ເດັດເປັນດອກມັນ. ດຽວຜັກເຈົ້າຊິຊື້ຊ່ອຍ. ຂອງເພິ່ນ ຜັກຕາຍ ຜັກບໍ່ງາມ. ງາມດູດີເນາະ ໃຫຍ່ຢູ່ເນາະ ບ່າວຈ້ອຍເນາະ. ອັນນີ້ຫາກວາງຕຸ້ງນະ ແມ່ນບໍ່? ຂ້ອຍວ່າເດ້. ອໍ ຄະນ້າກໍປູກ ຂາຍໃຫ້ເດີ ປູກທຸກສາຍພັນ. ເດັດຕົວນີ້ບໍ່ຂາຍ ເພິ່ນກໍໃຫ້ບໍ່ ສົມມຸດຕົວນີ້? ຕັດເອົາ ຕັດຕົວຫົວນີ້ໃຫ້ກໍຂາຍ. ເດັດຂາຍນີ້ ເຈ້ຊື້ຊ່ອຍຈັກ 20 ພັນນີ້. ເອົາຕົວນີ້ ຕົວນີ້ ຕົວນັ້ນມັນງາມ. ອັນນີ້ເອົາຜັກກະຫຼ່ຳ. ກະຫຼ່ຳມັນຍັງບໍ່ເປັນຫົວເນາະ. ກິນໃບມັນ. ກິນໃບບໍ່? ດຽວເພິ່ນຈະເອົາຂ້າງມາຕັດ ຕັດໃຫ້ສາວນຽງຄຳເດ້. ເພິ່ນວ່າວ່າຍາມໜາວມັນບໍ່ຈັບເພິ່ນວ່າ ຈັບໄດ້ ຈັບນີ້ກ້ອຍ ຈັບ ຈັບນີ້ກ້ອຍເດ້. ມືໜຽວແທ້ໆເນາະ ປີງກໍໄດ້. ລົງໄວໆ ເອົາຂຶ້ນໄວໆ ເຂົາກໍຈະຈັບໄດ້. ກ້າຈັບ. ບໍ່ອະນຸຍາດໃຫ້ເຮັດເນາະ ປີງເນາະ. ນີ້ແຫຼະພີ່ນ້ອງເອີຍ. ບໍ່ຢ້ານບໍ່ປີງ? ຈະໄປໂຮງໝໍຢູ່. ໃຜ? ໄລ່ ໄດ້ຊື້ໄວ້ ໄດ້ຫຍັງວະ? ຢູ່ໄດ້ໂຮງໝໍ. ເປັນຄົນເປັນຫຍັງເລ່ນໄລ່ໄດ້ ໄລ່ ໄລ່ ມີຫຍັງຫຼາຍກະມີໂອກາດໄດ້ແວະມາເບິ່ງທາງເຕົາ ນຽງຄຳເນາະ ນຽງຄຳ. ໂອ້ຍ ນຽງຄຳ ກະເພງມັນກະມີຢູ່ຫັ້ນເດ ກະແດງກັບດຳ ເພງ ນຽງຄຳ ນຽງຄຳ ຄຳນຽງ. ນີ້ແຫຼະພີ່ນ້ອງ ເປັນແດງກັບດຳ. ໃຊ່ ບັດໄດ້ເທື່ອໜ້ານີ້ຈັກຊິເປັນແນວໃດຕິ. ອັນນີ້ເອົາ ພໍແລ້ວ ສອງຄົນ ການບໍ່ເນາະ. ຢ້ານວ່າ ນີ້ແຫຼະພີ່ນ້ອງເອີຍ ມີສາຍເຂົ້າແລ້ວບາດ. ນີ້ແຫຼະພີ່ນ້ອງ ປູກຜັກປູກຫຍ້າເນາະພີ່ນ້ອງ ວິຖີຊີວິດຂອງສາວນຽງຄຳພີ່ນ້ອງເນາະ. ລູກເພິ່ນຊື່ດາວແດງດຳພີ່ນ້ອງເນາະ. ທາງຜົວເພິ່ນກໍຫົດໄປ ທາງເມຍເພິ່ນກໍເຮັດນີ້ແຫຼະພີ່ນ້ອງ. ໂອ້ຍ ລົມແຮງ ຊິໄດ້ຍິນສຽງຢູ່ບໍ່ພີ່ນ້ອງເອີຍ? ເພາະວ່າລົມແຮງວູດໆຊະເນາະ. ໝົດແລ້ວ ນີ້ແຫຼະພີ່ນ້ອງເນາະ ຊີວິດຂອງສາວນຽງຄຳ. ຮະ ນີ້ແຫຼະພີ່ນ້ອງເອີຍເນາະ. ໜາວໆ ຊິກໍພໍຕາກແດດຢູ່. ຕາກຫຼາຍຄົນເນາະ ຕາກຜູ້ດຽວບໍ່ຢາກຕາກ. ຫຼຽວໜ້າຫຼຽວຫຼັງຍັງບໍ່ແລ້ວຕິ. ຍັງຈະໂວຈະໂວ ຫ້ວຍ. ວຽກນ້ອຍກໍມີເດີ ໄດ້ບໍ່ໄດ້ລູກ. ນີ້ແຫຼະພີ່ນ້ອງເອີຍເນາະ. ແລ້ວກໍສູ້ຕໍ່ໄປພີ່ນ້ອງ. ນີ້ແຫຼະພີ່ນ້ອງ ຊື່ບໍ່ແອນ ສອງບໍ່ແອນ ແຕ່ຢາກເບິ່ງເພັນ ຢາກເບິ່ງຕົວເອງຕິ. ນີ້ແຫຼະພີ່ນ້ອງເນາະ ກໍຄືດຳນາເຮັດວຽກເຮັດງານຂອງເພິ່ນນັ້ນແຫຼະພີ່ນ້ອງເນາະ ຊີວິດຂອງເພິ່ນ ງານປະຈຳ ງານອະດິເລກພີ່ນ້ອງ ສູ້ຕໍ່ໄປ ພໍໄດ້ໃຊ້ເນາະ ຫາເງິນ. ຄືຊ່ຳນີ້ແຫຼະ ໃສ່ຢາງເຈົ້າ ບໍ່ໃສ່ອີກ ເອົາມາຕໍ່. ນີ້ແຫຼະພີ່ນ້ອງເນາະ. ໂອເຄພີ່ນ້ອງ. ເຂົາເບື່ອແລ້ວ ບໍ່ກ້າຊອກຢູ່ຕະຫຼາດ. ນີ້ຂອງລາວ ເຮັດຜັກເຮັດຫຍ້າ. ເນາະ ພີ່ນ້ອງເອີຍ. ຮະ ກຳລັງຊິເລີ່ມ ນີ້ແຫຼະພີ່ນ້ອງເອີຍເນາະ.